ຊາວບ້ານກະກຽມກະຊິລົງຊ້ອນປາແລ້ວທຸກຄົນ. ເບິ່ງໄດ້ຫຼາຍຄົນເລີຍທຸກຄົນ. ປາດ ທຸກຄົນ ປາດ ທຸກຄົນ ຊາວບ້ານຫຼາຍໆເລີຍ ຫຼາຍຄົນເລີຍທຸກຄົນ. ມາເບິ່ງນຳກັນເດີທຸກຄົນ ວ່າມັນຈະເປັນແນວໃດ. ມີຫຼາຍຄົນວ່າ ຖ້າມັນເປັນແນວໃດເນາະ ມັນເລັກໆນ້ອຍໆທຸກຄົນ ມັນເປັນເມັດເລັກໆນ້ອຍໆເລີຍທຸກຄົນ. ຊິຊ້ອນປາແລ້ວດຽວນີ້ນະທຸກຄົນ ເບິ່ງນຳກັນເດີ. ຫຼາຍໆຄົນແລ້ວ ມັນກະຊິມືດແລ້ວທຸກຄົນ ຊິຄ່ຳແລ້ວ. ເບິ່ງທຸກຄົນ ປາດ ມັນອອກຫຼາຍເລີຍທຸກຄົນ ປາດ. ຫຼາຍຄົນເລີຍ ຊາວບ້ານຊາວສຸກກະໄປຊ້ອນປາມື້ນີ້. ທຸກຄົນ ມີແຕ່ຄົນຖືໂຄມເລີຍທຸກຄົນ ຖ້າບໍ່ຖືໂຄມກະບໍ່ເຫັນເລີຍທຸກຄົນ ເພາະວ່າມັນເລັກໆນ້ອຍໆເລີຍທຸກຄົນ. ປາດ. ສະບາຍດີທຸກຄົນ ມື້ນີ້ສາວສຸກກະໄປເບິ່ງຊາວບ້ານໄປຊ້ອນປາ ບໍ່ມີຫົວບໍ່ມີຕີນທຸກຄົນ ແຕ່ກະເຮົາຢູ່ນີ້ເຮົາກະເອີ້ນຊື່ບໍ່ໄດ້ທຸກຄົນ ເພາະວ່າເຮົາກະໄປກັບທີມງານເຮົາ ບ່າວບຸນຕານີ້. ສະບາຍດີ ສະບາຍດີເດີ FC ສາວສຸກ. ວັນນີ້ຊິພາສາວສຸກໄປຮັບຊົມຊາວບ້ານຫາຢູ່ຫາກິນຕາມເຊລະນອງທຸກຄົນ. ແມ່ນ ເປັນປາທີ່ຫາຍາກ ເບິ່ງຊາວບ້ານຫຼາຍໆຄົນເລີຍ ເຫັນບໍ່? ຊາວບ້ານຍັງບໍ່ທັນມາຄົບເທື່ອເດ້. ເປັນປາທີ່ຫາຍາກເລີຍໃນປະເທດລາວເຮົາ ກໍຄືໃນໝູ່ບ້ານນີ້ທຸກຄົນ ມີປາເຊລະນອງ. ໃນເມືອງນອງເຮົາກໍມີ ມີປານີ້ ມີໝູ່ບ້ານນີ້ທຸກຄົນມີເດ້. ອັນນີ້ຄືວ່າຕາກະສິກຳ ຕິດວິຖີຊີວິດຊາວລາວ ແລ້ວກະພາສາວສຸກໄປເບິ່ງຮັບຊົມຊາວບ້ານ ພີ່ນ້ອງຫຼາຍໆເລີຍ. ເບິ່ງທຸກຄົນ ຊາວບ້ານກະກຽມກະຊິລົງຊ້ອນປາແລ້ວທຸກຄົນ. ເບິ່ງໄດ້ຫຼາຍຄົນເລີຍທຸກຄົນ. ປາດ ທຸກຄົນ ເບິ່ງໄດ້ຫຼາຍຄົນເລີຍທຸກຄົນ. ຊາວບ້ານຊາວສຸກກຳລັງກະຊິຊ້ອນປາແລ້ວທຸກຄົນ. ເບິ່ງ ມັນອອກຫຼາຍທຸກຄົນ. ປາດ ທຸກຄົນ ຊາວບ້ານຫຼາຍໆເລີຍ ຫຼາຍຄົນເລີຍທຸກຄົນ. ມາເບິ່ງນຳກັນເດີທຸກຄົນ ວ່າມັນຈະເປັນແນວໃດ. ມີຫຼາຍຄົນວ່າ ຖ້າມັນເປັນແນວໃດເນາະ ມັນເລັກໆນ້ອຍໆທຸກຄົນ ມັນເປັນເມັດເລັກໆນ້ອຍໆເລີຍທຸກຄົນ. ເບິ່ງທຸກຄົນ ຊາວບ້ານກຳລັງຊິຊ້ອນປາແລ້ວດຽວນີ້ນະທຸກຄົນ. ເບິ່ງນຳກັນເດີ. ຫຼາຍໆຄົນແລ້ວ ມັນກະຊິມືດແລ້ວທຸກຄົນ ຊິຄ່ຳແລ້ວ. ເບິ່ງທຸກຄົນ ປາດ ມັນອອກຫຼາຍເລີຍທຸກຄົນ. ປາດ. ຫຼາຍຄົນເລີຍ ຊາວບ້ານຊາວສຸກກະໄປຊ້ອນປາມື້ນີ້. ທຸກຄົນ ມີແຕ່ຄົນຖືໂຄມເລີຍທຸກຄົນ ຖ້າບໍ່ຖືໂຄມກະບໍ່ເຫັນເລີຍທຸກຄົນ ເພາະວ່າມັນເລັກໆນ້ອຍໆເລີຍທຸກຄົນ. ປາດ. ແມ່ນ ບໍ່ຫຼາຍມື້ນີ້. ຕອນໄປຕອນນັ້ນຄືຫຼາຍກວ່ານີ້ອະລູກ. ສະບາຍ ກຳລັງວ່າຍັງບໍ່ຮອດ. ແລະຕຸ່ມ ສາຍເຈົ້າຢູ່ໃສ ມັນຊິຄ່ຳເລີຍເນາະ. ແມ່ນ. ໂອ້ ເປັນຕາມ່ວນທຸກຄົນເອີຍ. ມື້ນີ້ເຮົາກໍບໍ່ມີດອກໄຟຊິມາຮຽງໃຫ້ເຂົາເຈົ້າຊ້ອນທຸກຄົນ. ບໍ່ໄດ້ແຈ້ງເນາະ. ຜູ້ໃດຢາກຮັບຊົມກໍມາຮັບຊົມໄດ້ເດີທຸກຄົນ ມາໄດ້ທາງນີ້. ຄັ້ງແລກໃນຊີວິດທີ່ໄດ້ເຫັນຊາວບ້ານລົງນ້ຳ. ອາກາດໜາວເດີ ແຕ່ຊາວບ້ານຈະເປັນລົງນ້ຳທຸກຄົນ. ຊ້ອນໜ້າໃຜໜ້າມັນ. ຜູ້ໃດຕັກດຸກໍຄືຜູ້ນັ້ນໄດ້ຫຼາຍ. ອອກຫຼາຍເນາະມື້ນີ້ເນາະ. ແມ່ນ ອອກຫຼາຍເດ້. ຄົນກໍກ້າໄປເລິກທຸກຄົນ ບາງຄົນກໍບໍ່ກ້າ ກໍໄປຕາມແຄມນັ້ນລະພີ່ນ້ອງເອີຍ ພີ່ນ້ອງ. ຄົນໜຶ່ງເພິ່ນລອຍໄປທາງພຸ້ນເລີຍ ເຫັນບໍ່ທຸກຄົນ? ທາງພຸ້ນກໍຈະເປັນໝູ່ບ້ານທາງພຸ້ນພີ່ນ້ອງ ຕາເວັນກໍຊິຕົກດິນແດ່ ດວງເດືອນກໍອອກແລ້ວ. ໂອ້ ມື້ນີ້ກໍປະມານແຫ່ອອກໃໝ່ 8 ຄ່ຳເລີຍເດີທຸກຄົນ. ໂທລະສັບເຈົ້າສຸກກະຊິມືດແລ້ວ. ເບິ່ງພີ່ນ້ອງ ໂທລະສັບຢູທູບເບີນີ້ ເຫັນບໍ່ ບໍ່ໄດ້ເຫັນຫຍັງເລີຍ. ນ້ອງສາວເພິ່ນກໍສູ້ຊີວິດທຸກຄົນ ເພື່ອຈະໄດ້ຄລິບໃຫ້ FC ໄດ້ຮັບຊົມວິຖີຊີວິດເຂດຊົນນະບົດບ້ານເຮົາ ຫາຢູ່ຫາກິນ. ໝູ່ບ້ານນີ້ກໍຄືເປັນໝູ່ບ້ານນອກທີ່ສຸດກັບຕົວເມືອງ ແລ້ວກໍໝູ່ບ້ານຕັ້ງບ້ານຕາມແຄມເຊລະນອງ ຫຼືວ່າຕາມລິມເຊລະນອງທຸກຄົນ ເປັນຕາມ່ວນຫຼາຍ. ສາວນ້ອຍກໍໄປໄດ້ເນາະ. ແມ່ນ. ຍັງບໍ່ຫຼາຍຄືເຈົ້າມາ ມື້ນັ້ນບ່າວຕາມາຫາ ແຕ່ນີ້ຮອດພຸ້ນທຸກຄົນ ປະມານ 400 ກວ່າຄົນເດ້ ຊ້ຳກໍເຮັດບຸດເລີຍ ແຊວໆ ພີ່ນ້ອງໃນນ້ຳ. ປະມານຈັກມື້ຈຶ່ງໝົດ ສາວສຸກ? ກະບໍ່ຮູ້ຄືກັນແຫຼະ. ແມ່ນ. ອັນນີ້ຄືປະມານ 10 ປາຍກວ່າມື້ແລ້ວ ເຂົາເຈົ້າມາເອົາປາຈຸດນີ້ທຸກຄົນ. ເບິ່ງທຸກຄົນ ບາງຄົນກະກຳລັງຊິມາທຸກຄົນ ບາງຄົນກະບໍ່ທັນຊິມາທຸກຄົນ ເພາະວ່າມັນອອກ ມັນອອກ ອອກບໍ່ຫຼາຍນະ. ແມ່ນ. ສຸດຍອດເລີຍໝູ່ບ້ານນີ້ໃນປະເທດລາວເຮົາ ເມືອງນອງ ແຂວງສະຫວັນນະເຂດທຸກຄົນ. ຄັ້ງແລກໃນຊີວິດ ກໍຄືທີ່ບ່າວຕາມາຫາຊາວບ້ານນີ້ ກໍຄືບ່າວຕາກໍເຄີຍມາໝູ່ບ້ານນີ້ ເຂົາເຈົ້າເຄີຍເຫັນ ເຂົາເຈົ້າໃຫ້ມາໄດ້ທຸກຄົນ. ຖ້າແຂກມາແຕ່ບ້ານອື່ນ ເຂົາເຈົ້າກໍຊິໄລ່ເມືອເດ້ທຸກຄົນເອີຍ ເພາະວ່າຄັນຖ້າແຂກມາ ເຂົາເຈົ້າເວົ້າວ່າມັນຈະເປັນປານີ້ມັນອອກຍາກທຸກຄົນ ເຫັນບໍ່? ມັນເປັນຕາມປະເພນີ ເປັນຕາມຄວາມເຊື່ອຂອງໂບລານທຸກຄົນ. ເພາະວ່າບ່າວຕາກໍເຄີຍຫາຢູ່ຫາກິນໃນນ້ຳນີ້ ຫຼືວ່າໝູ່ບ້ານນີ້ ກໍເລີຍຊາວບ້ານກໍອະນຸຍາດໃຫ້ມາໄດ້ທຸກຄົນ. ແຕ່ມື້ນີ້ບ່າວຕາກໍບໍ່ໄດ້ລົງນ້ຳທຸກຄົນເອີຍ ເພາະວ່າອາບນ້ຳແລ້ວທຸກຄົນ. ມາເບິ່ງຊາວບ້ານອີກ ຊ້ຳເຂົາເຈົ້າເຮັດບຸນພີ່ນ້ອງ ໄດ້ຫຼາຍເລີຍຊາວບ້ານມາ ແຕ່ກໍບໍ່ຫຼາຍຄືກ່ອນນັ້ນເນາະ. ຕອນນັ້ນເປັນຫຼາຍເລີຍເນາະ ຕອນນັ້ນເນາະ. ແມ່ນ. ເຮົາຊິເລາະໄປພຸ້ນກໍຈະເປັນແກ້ງເລນທຸກຄົນ ລ່ອງໄປພຸ້ນພີ່ນ້ອງ ເປັນຮອດແກ້ງເລນ ແລ້ວກໍເຂື່ອນເຊລະນອງ ເພາະວ່າຈຸດນີ້ກໍຈະເປັນແກ້ງບ້ານຄູນສີ່ ເຮົາຂຶ້ນເທິງກໍຄືຮອດບ້ານແກ້ງອາລ່ອງທຸກຄົນ. ຈຸດນີ້ລະມີພີ່ນ້ອງເອີຍ ແລ້ວກໍບ້ານແກ້ງອາລ່ອງກໍບໍ່ມີພີ່ນ້ອງ ມັນເປັນກຸ່ມ ເວລາມັນອອກເປັນຊົ່ວໂມງທຸກຄົນ. ສະໄໝແຕ່ກີ້ແຕ່ກ່ອນມັນອອກເວລາກາງເວັນ ແຕ່ຊ່ວງນີ້ມັນອອກເວລາກາງຄືນອີກພີ່ນ້ອງ ມັນແປກເລີຍພີ່ນ້ອງ ມັນປ່ຽນເລີຍພີ່ນ້ອງເອີຍ. ປີໜຶ່ງໄດ້ກິນເທື່ອໜຶ່ງ. ຮະ? ມາຢູ່ບໍ່ແມ່ເຖົ້າເຈົ້າ? ມາຫັ້ນຄືກັນ ມາຢູ່ ຫາຍາກເດີຄຸນ. ອັນນີ້ຄືຫຼັງຈາກເຂົາເຈົ້າມາແຕ່ໄຮ່ແຕ່ສວນ ແລ້ວກະເກືອໝູເກືອໄກ່ສຳເລັດ ເຂົາເຈົ້າກໍຕ້ອງໄປເອົາເດ້ພີ່ນ້ອງ ໄປເອົາຈຸດນີ້ທັງຊາວໝູ່ບ້ານ. ຕ້ອງມີໄຟສາຍ ຖ້າບໍ່ມີໄຟສາຍເຮົາກໍຕັກຂີ້ເຫຍື້ອຫຼາຍເດ້ທຸກຄົນ ຂະຫຍະຫຼາຍ ກໍເລີຍເຂົາເຈົ້າກໍກຽມໄຟສາຍໄວ້ ໄຟສາຍໃຜໄຟສາຍມັນເລີຍ. ສ່ຳບຸນບັ້ງໄຟ. ຢູ່ນຳກັນ ແຕ່ບາງຈຸດເລິກ ບາງຈຸດຕື້ນນະທຸກຄົນ. ໂອ້ ຖ້າເຮັດບໍ່ຖືກສູດ ມັນກໍບໍ່ເຂົ້າເນາະ. ແມ່ນ. ຖ້ານ້ຳບໍ່ອອກ ກໍບໍ່ເຂົ້າອີກ ຖ້ານ້ຳໄຫຼແຮງກໍບໍ່ໄດ້ອີກທຸກຄົນ. ຊາວບ້ານກຳລັງມາແດ່ນີ້ທຸກຄົນ ຊາວບ້ານ. ແງະເນົາອະຕົວ ມັນໂຕະ ມັນໂຕະເກະມາແບບມາມັນ ອັນໄຫນຄື ອັນໄຫນ ໄຫຼ ເລີ່ມຫຼາຍເລີຍເນາະ. ແມ່ນ. ເລີ່ມຫຼາຍເດີພີ່ນ້ອງ ເລີ່ມຫຼາຍແລ້ວຊາວບ້ານ. ເອົາ ສາວນ້ອຍເພິ່ນບໍ່ໄປບໍ່ມາ ຢູ່ນີ້ລະ ເພິ່ນວ່າ ຂ້ອຍຊິໄປນຳໝູ່ບໍ່ທັນ ມັນເລິກ. ມັນໂດດ. ທຸກຄົນ ນ້ຳເລີ່ມຂຸ້ນແລ້ວພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າກຳລັງຊິຍັບເຂົ້າເລິກ ເຂົ້າເລິກຕໍ່ເດີທຸກຄົນ. ແປກຫຼາຍເລີຍພີ່ນ້ອງເອີຍ ທາງຊາວບ້ານ ໂອ້ ເລີ່ມຫຼາຍເນາະ ພຸ້ນ ດີວ່າລຸເຮົາ ແລະເລີຍ ມັນໃຈ ໂອ້ ເປັນຕາມ່ວນຫຼາຍພີ່ນ້ອງ ສຸດຍອດເລີຍຊາວບ້ານ. ແມ່ນບໍ່? ອອກໝົດບໍ່? ອອກໝົດ. ບໍ່ເຫັນ. ເຫັນຫັ້ນນະ ເບິ່ງ ເຫັນບໍ່? ໂອ້ ເນາະ ແບບນີ້ເລີຍ ແມ່ນ. ຈຸກຈຸກ ປາຈຸກ ໂອ້ ຕິອອກອັນໄຣໄຣເມດ. ເອົາທຸກຄົນ ຕອນນີ້ສາວສຸກກະຊິປິດຄລິບສ່ຳນີ້ກ່ອນ ເພາະສາວສຸກກະຊິເມືອທຸກຄົນ ເພາະຊາວບ້ານຍັງບໍ່ທັນຊິເມືອທຸກຄົນ. ຕອນນີ້ກະ 7 ໂມງຍ່າງແລ້ວທຸກຄົນ ສາວສຸກກະຊິປິດຄລິບສ່ຳນີ້ກ່ອນ ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວ ຝາກກົດໄລ ກົດແຊ ຝາກຕິດຕາມຊຸມເດີ.